ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ສວນຄືເກົ່າເນາະ ບໍ່ໄດ້ໄປໃສເນາະ ພ້ອມກັບບັນຍາກາດໃນຍາມແລງເນາະ. ມື້ນີ້ກະຄືນຸ່ນກະຊິພາພີ່ນ້ອງເນາະ ເຂົ້າໄປເບິ່ງສວນຂອງອີ່ແມ່ ແລ້ວກະໂລດບົກເຮັດສວນຜັກເນາະ ເພາະວ່າກະຊ່ວງນີ້ກະເປັນຊ່ວງທີ່ແບບວ່າອາກາດໜາວເນາະ ເຮົາກະປູກຜັກປູກໝີ່ ແລ້ວກະລ້ຽງເປັດລ້ຽງໄກ່ຢູ່ສວນນີ້ ໄວ້ເປັນແບບວ່າອາຫານເນາະ ອາຫານການກິນຂອງເຮົາ ເພາະວ່າຊ່ວງນີ້ກະຄືຊິເຂົ້າໄປປ່າເລິກກະບໍ່ໄດ້ເນາະ ບໍ່ຄືແຕ່ກ່ອນຊ່ວງທີ່ແບບວ່າໜາວໆຈັ່ງຊີ້ນະ ເຂົ້າປ່າກະໄດ້ແນວຢູ່ແນວກິນ ແຕ່ດຽວນີ້ກະຄືທັງເຮົາແດ່ ທັງຄົນອື່ນແດ່ ຊອກຢູ່ຊອກກິນມັນຕ່າງແນວຊອກເນາະ. ຄືແຕ່ກ່ອນນີ້ຊອກກິນຈະຊອກແບບທຳມະຊາດແທ້ໆເນາະ ແຕ່ວ່າດຽວນີ້ກະຄືມີແບບທັນສະໄໝຊັ້ນຊະເນາະ ຊອກກິນແລ້ວກະມັນກະເຮັດໃຫ້ມັນສູນຫາຍ ແລ້ວກະສູນພັນບາງຊະນິດເນາະ ແຕ່ວ່າບາງຊະນິດກະຍັງຫຼົງເຫຼືອ ຍັງມີຫຼາຍຊະນິດທີ່ແບບວ່າຍັງພໍຫາຢູ່ຫາກິນໄດ້ ແຕ່ວ່າເຮົາຊິອາໄສການເຂົ້າຊອກຢູ່ຊອກກິນຢູ່ປ່າມັນກະບໍ່ໄດ້ເນາະ ເຮົາກະຕ້ອງມີການຜັນປ່ຽນຕາມສະພາບໃນການໃຊ້ຊີວິດຂອງເຮົາເນາະພີ່ນ້ອງ. ຕອນນີ້ກະຄືນຸ່ນກຽມເຄື່ອງອຸປະກອນເນາະ ຕອນຫົວແລງປະມານ 4 ໂມງປາຍເນາະ ຊິເຂົ້າ 5 ໂມງ ຕາເວັນໃກ້ໆຊິຕົກດິນພີ່ນ້ອງ. ຕອນນີ້ກະຖືວ່າເກືອເປັດເກືອໄກ່ຫຍັງແລ້ວເປັນທີ່ຮຽບຮ້ອຍເນາະ ນຸ່ນເກືອ ແລ້ວກະເອົາມັນເຂົ້າເລົ້າອີ່ຫຍັງຕ່າງໆເນາະ ເພາະວ່າເຮົາເກືອແຮງເກີນໄປກະບໍ່ໄດ້ເນາະ ເປັດໄກ່ມັນຊິເຫງົາເນາະ ເພາະວ່າມັນໜາວ. ເອົາອັນນີ້ກັບບົວ ແລ້ວກະເຂົ້າບົກເນາະ ໄປເບິ່ງອັນໂຕໄກ່ກະມາຈັດການເນາະ ຕອນນຸ່ນລົງໄປເກືອເປັດເກືອໄກ່ມື້ກີ້ເນາະ ໂຕໄກ່ມາຈັດການຜັກອີ່ແມ່ພັງໝົດເລີຍ. ລາວປູກງາມໆເນາະ ປູກດີ ແຕ່ວ່າໄກ່ຢູ່ພີ້ກະຄື ຄັນວ່າມື້ໃດທີ່ແບບວ່າເຮົາເກືອຢູ່ລຸ່ມນະເຕັມທີ່ ເຮົາໂລດຖອກແນວກິນນີ້ມັນກະໄດ້ຢູ່ ມື້ໃດບໍ່ຖອກນີ້ເປັນຈັ່ງນີ້ແຫຼະ ດູ ເພເບິດເນາະ. ກະຄືໄກ່ງົວກະຄືກັນຫັ້ນແຫຼະເນາະ ຄັນວ່າເຮົາບໍ່ບົວລະບັດ ບໍ່ເບິ່ງມັນດີໆ ບໍ່ເອົາອາຫານການກິນໃຫ້ເຕັມທີ່ຊັ້ນຊະ. ແຕ່ວ່າໄກ່ຢູ່ນີ້ກະແມ່ນໄກ່ແບບວ່າບໍ່ຄ່ອຍຢູ່ໃນເລົ້າຫັ້ນນະ ຢູ່ແຕ່ນອກເລົ້າ ຢູ່ນອກ ແລ້ວກະເຮົາເກືອມັນກະບໍ່ເຕັມທີ່ຫັ້ນແຫຼະເນາະ ແລ້ວມັນໂລະຕະຫຼອດ. ກຽມຕົວໄປທຳງານ. ເປັນຫົວແລງເນາະ. ບັດເຫຼືອນີ້ກະຄື ໂອ້ຍ ເຫັນໂຕຈ້ອນເດ້ ເຫຼືອນີ້ແລ້ວມັນກະຖືວ່າແລງເກີນໄປ ແລ້ວກະໜາວເນາະ ໄປສ່ຳນີ້ກະພໍດີໂອເຄເລີຍ. ຄັນວ່າ 4 ໂມງປາຍ ເຂົ້າ 5 ໂມງເນາະ ຕາເວັນໃກ້ໆຊິຕົກດິນ. ຄັນ 5 ໂມງປາຍແລ້ວ ມັນຢາກມືດແລ້ວ ໂອ້ຍ ພີ້ນະ. ບັນຍາກາດຊ່ວງນີ້ເດ້ ພີ່ນ້ອງໄດ້ເຫັນເນາະ ປະມານນີ້ເລີຍ. ອາກາດກະຄ່ອນຂ້າງຈະດີເນາະ ຜູ້ໃດບໍ່ເຄີຍມານີ້ ມາກະຈະວ່າໜາວໜ້ອຍໜຶ່ງແຫຼະ. ຊ່ວງນີ້ອາກາດໜາວເນາະ ມື້ເຊົ້ານີ້ກະຄືມີຝົນຕົກພີ່ນ້ອງ ມີຝົນຕົກຢອກໆແຢກໆຢູ່ສວນນີ້ປະມານຊົ່ວໂມງປາຍ ແຕ່ວ່າບໍ່ຕົກແຮງເນາະ ແຕ່ວ່າຟ້າແດດມັນກະຄືປົກກະຕິຫັ້ນແຫຼະ ເພາະວ່າມັນຝົນດົນໆຕົກຊັ້ນຊະເນາະ. ມື້ວານນີ້ກະຄືນ້ອງຊາຍກັບແມ່ເນາະ ກະມາປົວຜີ ມາລ້ຽງຜີຊັ້ນຊະຢູ່ນີ້ ກະຄືເຂົາເຈົ້າໄປດູໝໍເນາະ ອີ່ແມ່ກັບອີ່ພໍ່ ແລ້ວກະນ້ອງຊາຍຖືກມາສາມຄົນແລ້ວ ກະຄືເປັນແຕ່ລະເທື່ອສາມຄົນຈະເປັນແບບຄືດຽວກັນເປະເລີຍ ກະຄືອັນຕອນອີ່ແມ່ເຈັບຫັ້ນ ເຈັບກ່ອນໝູ່ເນາະ ກະໄປປົວ ປົວຢູ່ໃສກະບໍ່ດີ ໄປອີ່ຫຍັງກະບໍ່ດີ ບັດໄປດູໝໍ ເຂົາເຈົ້າວ່າເຮົາມາຢູ່ນີ້ມັນມີເຈົ້າທີ່ວ່າຊັ້ນຊະເນາະ ແລ້ວເຂົາເຈົ້າກະມາລ້ຽງ ລ້ຽງແລ້ວກະ ອັນນີ້ເວົ້າຕາມຄວາມເຊື່ອເດີ ຜູ້ໃດທີ່ເຊື່ອກະເຊື່ອເນາະ ຜູ້ໃດບໍ່ເຊື່ອກະບໍ່ຊ່າງວ່າ ເພາະວ່າເຮົາໄປປົວທາງແບບວ່າທາງແພດເນາະ ປົວທາງນັ້ນນະເຕັມທີ່ແລ້ວນະ ມັນບໍ່ດີຫັ້ນນະ ແລ້ວກະມາປົວນີ້ແລ້ວມັນກະດີຂຶ້ນ ດີຂຶ້ນແລ້ວກະ 2-3 ປີມາກະອີ່ພໍ່ເປັນ ເປັນແລ້ວເປັນສະຕາຍດຽວເລີຍ ຄືແບບວ່າເຈັບຫົວເຂົ່າ ແລ້ວກະແບບວ່າຄືແບບວ່າເປັນແລ້ວ ເປັນເທື່ອໃດແລ້ວກະຄືເປັນຄົນເປັນລອຍເລີຍຫັ້ນນະ. ທັງອີ່ພໍ່ເທື່ອແລ້ວກະຄືເຂົາເຈົ້າອຸ້ມແບບວ່າຊິໄປຫ້ອງນ້ຳໄປຫຍັງນະ ໄດ້ເກືອບປະມານເດືອນໜຶ່ງເນາະ ທີ່ເປັນແບບນັ້ນ ກະຄືເຮົາກະມາລ້ຽງເນາະ ເຈົ້າທີ່ຢູ່ນີ້ກະ ເພິ່ນກໍດີເນາະ. ຖືວ່າແບບວ່າໄປໂຮງໝໍຢູ່ໃສກໍໄປ ໄປຮອດວຽງ ໄປຮອດຫຍັງ ໄປເບິດ ຂອງອີ່ພໍ່ນັ້ນມາຮັບ ເພາະວ່າລາວຫັ້ນນະເປັນຄົນສຸຂະພາບບໍ່ຄ່ອຍແຂງແຮງເນາະ. ບັດນີ້ກໍມາເຈີແບບຊີ້ກໍໜັກເນາະ. ນ້ອງຊາຍເຈີເທື່ອໜຶ່ງ ແລ້ວກໍອີ່ແມ່ມາເຈີອີກຮອບສອງ. ມື້ວານນີ້ເຂົາເຈົ້າກໍເອົາອັນ ໝໍຜີວ່າຊັ້ນຊະເນາະ ມາລ້ຽງຜີຢູ່ໜອງນີ້. ນ້ອງຊາຍກັບອີ່ແມ່ມາ ພາກັນຂ້າໄກ່ເນາະ. ເຂົາກໍບໍ່ໄດ້ເອົາຫຍັງຫຼາຍ ເຂົາດູວ່າ ເຮົາຕ້ອງລ້ຽງບ່ອນໃດບ່ອນໃດ ແລ້ວກໍເຂົາເຈົ້າວ່າ ເຂົາຢາກໄດ້ຫຍັງຫັ້ນນະ ເຂົາບອກແຫຼະ. ແລ້ວກໍເຮົາກໍເອົາມາເນາະ ມາລ້ຽງກໍບໍ່ແມ່ນອັນອື່ນດອກ ມັນໄກ່ຊື່ເນາະ. ຄັນວ່າແຕ່ລະເທື່ອກໍຄືແບບ ບາງເທື່ອນີ້ຢາກເອົາໝູເອົາຫຍັງກໍຈຳເປັນໄດ້ຕ້ອງໄດ້ເຮັດເນາະ ເພາະວ່າຕາມຮີດຕາມຄວາມເຊື່ອຕົວເອງແດ່ເນາະ. ນີ້ຕອນນີ້ກະມາຮອດສວນນີ້ລະເດ້ ໂຍນເຂົ້າບວກໂຍນອັນນັ້ນເຂົ້າໄປ. ສວນນີ້ແມ່ບໍ່ໃຫ້ວ່າງເລີຍພີ່ນ້ອງເດ້. ຂະໜາດວ່າງເປັນບວກຈັ່ງນີ້ ລາວປູກອັນຜັກອັນນັ້ນນະ ຜັກອັນກັບລາບນີ້ ຢູ່ໃນນັ້ນເດ້. ຊຸມນັ້ນບັກງາມ ຜັກສະເອົາເນາະ. ດີກວ່າເຮົາໄປເກັບທາງຝັ່ງນັ້ນມັນຍາກ. ທາງເຂົ້າກ່ອນເນາະ ເຮົາບໍ່ມາຫົດປະມານອາທິດໜຶ່ງແລ້ວ ອີ່ແມ່ວ່າ ເພາະວ່າສ່ວນຫຼາຍກໍຄືນ້ອງຊາຍມານອນກັບນຸ່ນມານອນຢູ່ພີ້ເນາະ. ຊ່ວງນີ້ແມ່ປ່ວຍ ໄມ່ຄ່ອຍສະບາຍຊັ້ນຊະ ເພິ່ນເຈັບຂາ ເຈັບຂາແບບບໍ່ຊ່າງລຸກເລີຍ. ໄປກວດ ເຂົາເຈົ້າກໍວ່າພະຍາດນີ້ພະຍາດນັ້ນເນາະ ເຮົາກໍພະຍາຍາມກວດ ແຕ່ມັນບໍ່ດີ. ແລ້ວດຽວນີ້ກໍໄປດູໝໍຫັ້ນ ແລ້ວກໍໃຫ້ໝໍມາປົວ ກໍໄດ້ມື້ວານມາມື້ນີ້ ອີ່ແມ່ວ່າຄືວ່າໄຄຂຶ້ນ ແລ້ວກໍຄືວ່າດີຂຶ້ນຫັ້ນນະ. ແລ້ວບັດນີ້ກໍຍັງໂພງຢູ່ ແຕ່ວ່າໂພງເປັນຍ້ອນລາວສັກຢາກໍບໍ່ຮູ້ ເພາະວ່າລາວສັກຢາຫຼາຍຊະນິດຫັ້ນນະເນາະ. ສັກອັນໃດກໍວ່າອັນໃດຢູ່ແພດກໍເນາະ. ແລ້ວສຸດທ້າຍກໍມາລົງ ມາຈົບດ້ວຍການໄປດູໝໍ ແລ້ວກໍມາລ້ຽງຜີ ແລ້ວກໍສຸດທ້າຍກໍຄືວ່າດີຂຶ້ນເນາະ. ລາວວ່າດີຂຶ້ນ ແລ້ວບໍ່ຮູ້ວ່າອີກສອງສາມມື້ມັນຊິດີເລີຍບໍ່ເນາະ ກໍຕ້ອງໄດ້ເບິ່ງນຳກັນຕໍ່ໄປ. ຕອນນີ້ກໍຄືຈະມາປູກຜັກຈ້ະທຸກຄົນ. ເບິ່ງເດ້ ທາງເຂົ້າຮົ້ວເຂົ້າສວນເນາະ. ແມ່ກໍຫວ່ານຜັກກະ ລາວກໍບໍ່ຫວ່ານເນາະ ຢູ່ນານເດ້ ອອກນອກນານພີ້. ຜັກສະຫຼັດຍັງເຫຼືອສ່ຳນີ້ໄດ໋ເນາະ ກໍສະຫຼັດກອບເດ້. ຜັກອັນງາມຊ່ວງນີ້ ອັນນີ້ເນາະ ຜັກກັນກຳ ບໍ່ມີຜູ້ໃດເຮັດຫຍັງກິນ. ຜັກກາດບໍ່ມີກິນແລ້ວເນາະພີ່ນ້ອງ ຊ່ວງນີ້ກໍຄືແບບ ເຮົາກິນບໍ່ທັນແລ້ວມັນຕາຍຈັ່ງຊີ້ນະ ກິນບໍ່ທັນ. ຊ່ວງກ່ອນນັ້ນບັກງາມເນາະ. ນີ້ ອັນນີ້ຫາກະຫວ່ານ ມື້ເຊົ້ານີ້ຝົນຕົກບໍ່ສະທ້ານສະເທືອນ ແມ່ນຫຍັງບໍ່ປຽກບໍ່ເອີຍຫຍັງເນາະ. ຜັກແກຈັ່ງຊີ້ ອັນນີ້ເຮົາຊິໄດ້ຖາງອອກແລ້ວກໍບົກປະໄວ້. ນີ້ພີ່ນ້ອງ ຕົ້ນສະຕໍເບີຣີນະ ອັນນີ້ປູກໃໝ່ ບໍ່ແນ່ໃຈວ່າຈະໄດ້ກິນບໍ່. ແມ່ຫາກະປູກແລ້ວນີ້ ບໍ່ຮູ້ວ່າຈະໄດ້ກິນບໍ່. ມີຫຼານເອົາຕົ້ນມາໃຫ້ວ່າຕົວເອງປູກຢູ່ເຮືອນຫຼາຍແລ້ວວ່າຊັ້ນ ເອົາມາໃຫ້ອີກ. ໂອ້ໂຫ ອັນນີ້ກໍຫຼາຍເນາະ ນີ້ກຳລັງປົ່ງ. ໂອ້ ຄັນບົວລະບັດດີນີ້ມັນໜ້າຈະຫຼາຍສຸດ ແຕ່ວ່າອັນນີ້ມັນ ບາດໜຶ່ງມັນປົ່ງແລ້ວມັນຫັກເນາະ ມາລະສະຊາຍ ຍ້ອນວ່າເບິ່ງເດ້ ເກາະຈັ່ງຊີ້ມັນບໍ່ດີອີກ. ອັນເສົາຢູ່ນີ້ກໍບໍ່ຄ່ອຍດີ ບໍ່ໝັ້ນຄົງເດ້ ສັ່ນກໍຍຶກໆຍັກໆເບິດ. ມື້ໜຶ່ງກໍເສົາອັນນີ້ລົ້ມ ອັນນີ້ກໍຫັກ ບໍ່ໄດ້ກິນອີກ. ຝັ່ງນີ້ກໍປີກາຍນີ້ເປັນບັກຫຼາຍ ສຸດທ້າຍກໍຫັກເນາະ ເພາະວ່າບໍ່ມີບ່ອນເກາະບ່ອນກາຍ. ມີໝາກຫຸ່ງໜ່ວຍນ້ອຍຕາມບ້ານເນາະ. ຣີວິວສວນຂອງແມ່ ແຕ່ລະປີກໍຄືນຸ່ນກັບແມ່ເນາະ ຈະບໍ່ໄດ້ພາກັນແບບວ່າຊື້ແກ່ນຜັກບົ່ວເລີຍພີ່ນ້ອງ ເພາະວ່າເຮົາເຮັດແນວພັນເອງເນາະ. ແຕ່ວ່າປີນີ້ບໍ່ຮູ້ວ່າຊິເຮັດຂາຍໄປນຳ ເພາະວ່າອັນແຕ່ລະປີກໍຄືເຮົາເດັດ ແລ້ວກະເຮົາຕາກແຫ້ງນະ ເຮົາມາຫວ່ານນະ ອອກຫຼາຍ ແລ້ວກະເຮົາກໍໄດ້ຜົນຕອບຮັບທີ່ດີເນາະ. ປີນີ້ກໍຍັງຫຼາຍປົກກະຕິເດ້ ຍັງດູ ໜຶ່ງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້ານະ. ອັນນີ້ມັນຜົນຂອງປີກາຍ ແຕ່ວ່າປີນີ້ກໍຄືເຮົາກໍຈະເລີ່ມເກັບເດ້ ໂຕແບບແກ່ຈັ່ງຊີ້ເນາະ ເຮົາເອົາເມືອຕາກແລ້ວເຮົາເອົາແກ່ນຢູ່ໃນມັນດຳ ມັນຫາກຫຼົ່ນດອກ. ແຕ່ລະປີເຮົາກໍຈະມາເກັບແບບຊີ້ແຫຼະ ປູກໄວ້ຈັ່ງຊີ້ ບໍ່ໄດ້ໄປເອົາພືດພັນຂອງຄົນອື່ນອີ່ຫຍັງເນາະ ມີແຕ່ເອົາຂອງຕົວເອງນີ້ແຫຼະ. ນີ້ນະທຸກຄົນ ຈະພາທຸກຄົນມາດູຜົນງານຕົ້ນສະຕໍເບີຣີຂອງເຮົາວ່າເປັນປະມານໃດແລ້ວ ເພາະວ່າຊ່ວງນີ້ກໍຄືເຂົ້າໜ້າໜາວເນາະ ມັນເຂົ້າປະມານ 11 ເດືອນ 12 ເດືອນ 1 ດຽວນີ້ເດືອນ 1 ແລ້ວເນາະ ວັນທີ 10 ປາຍແລ້ວ. ນີ້ ຕົ້ນສະຕໍເບີຣີຂອງເຮົາກໍເລີ່ມເຕີບໂຕ. ທຸກຄົນເຄີຍເຫັນຕັ້ງແຕ່ນຸ່ນຫາກະປູກເນາະ ຈົນດຽວນີ້ມັນໃຫຍ່ສ່ຳນີ້. ນຸ່ນບໍ່ຄິດເລີຍວ່າຕົ້ນມັນຊິໃຫຍ່ສ່ຳນີ້ພີ່ນ້ອງ ເພາະວ່າຕອນເຮົາເອົາມາປູກນີ້ມັນນ້ອຍ ນ້ອຍໆເນາະ ແລ້ວກໍ ໂອ້ໂຫ ໂອ້ ສອງຕົ້ນນີ້ໃຫຍ່ຫຼາຍໆ ແຕ່ບໍ່ມີດອກ ແຕ່ວ່າຕົ້ນນີ້ມີເຍອະມາກທຸກຄົນອະ. ນີ້ ເດືອນໜ້າໜ້າຈະໄດ້ກິນແລ້ວມັ້ງ ດີ. ເດືອນນີ້ໜ້າຈະຍັງເນາະ ບາງເທື່ອມັນອາດຈະໄວ ຮູ້ມັນສ່ຳນີ້ແລ້ວ. ອັນນີ້ວັນທີ 10 ປາຍແລ້ວ ນີ້ ນີ້ ມັນດອກ ໂອ້ ອອກບໍ່ອອກໜ້ອຍເດີ ອອກນີ້ ສີ່ໜ່ວຍພຸ້ນນະ ສີ່ໜ່ວຍ ຫ້າໜ່ວຍພຸ້ນເນາະ. ອັນນີ້ ສອງ ສີ່ ຫ້າ ໂອ້ ຫ້າໜ່ວຍ. ເຮົາບໍ່ໃສ່ປອກໃສ່ປຸ໋ຍມາຫຍັງເນາະ ປູກແບບອໍແກນິກສຸດໆ. ໂອ້ ອັນນີ້ຄວາມຫຼາຍພີ່ນ້ອງເດ້ເນາະ ປູກແບບວ່າໃສ່ແຕ່ຂີ້ໝູ. ທາງນີ້ແຮງຮ້າຍ ນຸ່ນຄິດວ່າມັນຈະບໍ່ມາກສ່ຳອັນນີ້ເບິ່ງເດ້. ເອີຍ ຍັງແອບດອກອີກ. ໂອ້ຍ ໜ້າຮັກໜ້າຊັງມາກເດ້. ໄດ້ຜົນຢູ່ນະທຸກຄົນນີ້. ໂອ້ໂຫ ບໍ່ຮູ້ວ່າລູກມັນຈະໃຫຍ່ຫຼືນ້ອຍ ເພາະວ່າເຮົາບໍ່ໃສ່ປຸ໋ຍ ບໍ່ໃສ່ຫຍັງ. ອຸ້ຍ ທຸກຄົນ ອັນນີ້ນະເຫັນແລ້ວເດ້ ເຫັນວ່າມັນຈະເປັນໜ່ວຍຂະໜາດປະມານໃດແລ້ວ. ນີ້ ໜຶ່ງ ສອງ ສາມ ຫົກ ເຈັດໜ່ວຍ. ໂອ້ ຕົ້ນນີ້ຄວາມຫຼາຍ ເຈັດໜ່ວຍເດ້. ໂອ້ຍ ເຫັນຈັ່ງນີ້ນີ້ຊື່ນໃຈມາກ ເຫັນເລີຍວ່າມັນຈະໄດ້ມີຜົນແລ້ວ. ຕອນນີ້ກະມາຊື່ນຊົມຕົ້ນສະຕໍເບີຣີ ຜົນງານທີ່ເຮົາປູກມາເນາະ ມັນກະຈະເກີດຜົນ ແຕ່ວ່າມັນໜ້ອຍຫຼາຍສ່ຳໃດ ຫຼືວ່າໜ່ວຍໃຫຍ່ໜ່ວຍນ້ອຍ ກໍມາເບິ່ງນຳກັນເນາະພີ່ນ້ອງ ເພາະວ່າເຮົາປູກແບບບໍ່ໃສ່ປຸ໋ຍເນາະ. ຖ້າໃສ່ປຸ໋ຍໜ້າຈະໄດ້ກິນຫຼາຍກວ່ານີ້. ດຽວຈະມາຂຸດສວນຜັກອັນນີ້ ຖາງຖິ້ມແລ້ວກໍຂຸດໃໝ່ເນາະ. ເມົາຍ້ອງອັນອື່ນເນາະ ລືມພາພີ່ນ້ອງເບິ່ງໝາກເຜິກ. ໝາກເຜິກກິນບໍ່ທັນພີ່ນ້ອງ ຄັນມັນບໍ່ມາກແລ້ວກໍມັນກໍບໍ່ມາກເນາະ ບັດມັນມາກແລ້ວມັນກິນບໍ່ທັນ ເລີຍແກ່ເບິດ ອັນນີ້ຈຸນີ້ກິນບໍ່ທັນ ຫຼາຍເນາະ. ດູ ນຸ່ນຫວ່ານເປັນຊ່ວງເດືອນ 11 ບໍເນາະ ດຽວນີ້ມັນກໍເກີດຜົນແລ້ວເດ້ ຈັ່ງຊີ້ກິນບໍ່ທັນພີ່ນ້ອງ ບາງອັນກໍແກ່ໄປເນາະ. ໂອ້ ຄວາມງາມສຸດຍອດເລີຍ ດູ ໜານນີ້ເນາະ ທີ່ເຮົາຈະເອົາອອກ ເອົາຜັກກາດອອກ. ໂອ້ຍ ເອົາມືນີ້ບໍ່ໄດ້ເດ້ ຕົ້ນຜັກກາດນີ້ໃຫຍ່. ນີ້ພີ່ນ້ອງ ຕອນນີ້ຄືເສຍຫຍ້າແລ້ວເປັນທີ່ຮຽບຮ້ອຍ ເສຍຜັກກາດເກົ່າອອກໄປເນາະ ຈົ່ງຫວ່ານຜັກກາດໃໝ່ເຂົ້າມາຊັ້ນຊະ ບົກນານ. ໂອ້ ດິນແຂງເດີ. ກ່ອນຊິແລ້ວນາໜຶ່ງບໍ່ແມ່ນງ່າຍ ຕາເວັນໃກ້ໆຊິຕົກດິນແລ້ວ. ເຮີ້ຍ ເໜື່ອຍແຕ່ຕ້ອງສູ້. ເຮີ້ຍ ເຮີ້ຍ ອໍ ງົວນີ້ພະຍາຍາມຊິມາບຸຫົວນີ້ໃຫ້ເພ. ຕອນນີ້ບົກແລ້ວເປັນທີ່ຮຽບຮ້ອຍ ສະພາບເຫື່ອ ຫົວປຽກເບິດ. ໂອ້ ຮ້ອນມາກ. ໃຄເນາະ ອອກກຳລັງກາຍຈັ່ງຊີ້ແຫຼະ ຈຶ່ງແບບດີຕໍ່ສຸຂະພາບຕົວເອງ. ໂອ້ ເຫື່ອສະເຫື່ອສາຍ ແລ້ວກໍເຮົາກໍຊິມາຫົດຜັກ ແລ້ວກໍເກັບຜັກໜ້ອຍໜຶ່ງ ກໍໜ້າຈະເອົາໄປແກງເນາະ ເອົາມາເຮັດແນວຢູ່ແນວກິນຕອນຫົວແລງນີ້. ພີ່ນ້ອງເບິ່ງເດ້ ຄືແບບບົກແລ້ວແລ້ວ ແຕ່ວ່າຍັງບໍ່ໄດ້ຊັກເທື່ອ ຕາກແດດມື້ໜຶ່ງກ່ອນເນາະ ໃຫ້ດິນມັນແບບວ່າຄົງທີ່. ເມື່ອກີ້ຍັງອີດູຕົ້ນສະຕໍເບີຣີ ເອົານ້ຳມາຫົດໜ້ອຍໜຶ່ງເນາະ. ດຽວຈະມາຫົດຜັກ ວິທີຫົດຜັກແບບງ່າຍໆເລີຍ. ຕ້ອງໄດ້ນຸ່ງໂສ້ງສັ້ນມາຫົດຜັກ. ນີ້ນະວິທີຫົດຜັກຂອງເຮົາ. ກໍຄືມັນທົ່ວເຖິງເລີຍ ຈະເປັນໄກໆ. ຫົດໜ້ອຍດຽວພີ່ນ້ອງ ບໍ່ຈຳເປັນເອົາບົວ ສະບາດດຽວເລີຍເດີ ປຽກເບິດເນາະ ແຕ່ຕ້ອງໄດ້ໃຊ້ແຮງ. ນີ້ເລີຍ ສະດວກສະບາຍດີ. ທາງເທິງມັນບໍ່ຮອດ ສະນັ້ນເຮົາຈະໄດ້ຕັກຢູ່ບົວນີ້ໄປຫົດເນາະ. ອ້າຍ ກ່ອນຊິແລ້ວເນາະ ຫົດສວນແລ້ວເປັນທີ່ຮຽບຮ້ອຍເນາະ. ຕອນນີ້ກໍຈະມາແຕ່ງຢູ່ຄົວກິນຕອນຫົວແລງເນາະ. ຕາເວັນຕົກດິນເປັນທີ່ຮຽບຮ້ອຍແລ້ວເນາະ. ຖືວ່າເຮົາຢູ່ເທິງພູ ກໍຕາເວັນຕົກດິນໜ້າຈະປະມານ 5 ໂມງປາຍເນາະ ເກືອບຈະ 6 ໂມງແລ້ວຕິເນາະ ຈຶ່ງວ່າຕາເວັນຕົກດິນຈັ່ງຊີ້. ກໍຄືຂະໜາດເຮົາຢູ່ເທິງພູໃດ໋ ອັນນີ້ເນາະ ຄັນວ່າເຮົາຢູ່ບ່ອນຕ່ຳນີ້ ດຽວນີ້ຄັນວ່າຢູ່ແຖວກາງປ່າເນາະ ມືດແລ້ວ. ພີ່ນ້ອງ ຖືວ່າຄລິບວິດີໂອນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາເຮັດກິດຈະວັດປະຈຳວັນຕອນຫົວແລງຂອງເຮົາເນາະ. ຊ່ວງທີ່ແບບວ່າບໍ່ມີແນວຢູ່ແນວກິນ ເຮົາກໍເຮັດສວນຜັກອໍແກນິກຂອງເຮົາເນາະ ເຮັດແນວຢູ່ແນວກິນຕາມທຳມະຊາດ ແຕ່ວ່າເຮົາບໍ່ໄດ້ເຂົ້າປ່າ ກໍຄືເຮົາເຮັດກິນແຖວພື້ນທີ່ທີ່ມີຢູ່ເນາະ ບໍ່ວ່າຈະເປັນໄຮ່ເປັນນາ ເປັນຮົ້ວເປັນສວນແຖວໃກ້ໆເນາະ. ພີ່ນ້ອງ ຖືວ່າຄລິບວິດີໂອນີ້ຂໍອະນຸຍາດປິດພຽງເທົ່ານີ້. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.